ສະບາຍດີທຸກຄົນ, ມື້ນີ້ກໍຊິພາມາສອນວິທີປິດໂໝດ TalkBack ເນາະທຸກຄົນ. ຈະມີວິທີໃດໆນັ້ນ ດຽວເຮົາມາເບິ່ງນຳກັນເລີຍ. ສຳລັບໃຜທີ່ເຈີບັນຫານີ້ຢູ່ເນາະທຸກຄົນ, ອາການຄືກົດບໍ່ໄດ້, ຕ້ອງໃຊ້ສອງນິ້ວເນາະທຸກຄົນ ເລື່ອນຂຶ້ນເລື່ອນລົງຈຶ່ງສາມາດກົດໄປໄດ້. ແລະ ເວລາກົດກໍຈະມີສຽງ, ເຂົາເອີ້ນໂໝດນີ້ເອີ້ນວ່າໂໝດຄົນພິການ ຫຼືວ່າໂໝດຕິດ TalkBack. ບາງທີເຮົາອາດຈະຫຼົງກົດ ຫຼືວ່າເຮົາຫຼົງສຳຜັດແນວໃດແນວໜຶ່ງເນາະທຸກຄົນ, ມັນເລີຍເກີດໂຕນີ້. ເວລາກົດແມ່ນຈະໄດ້ກົດສອງເທື່ອ ຫຼືວ່າສອງຄັ້ງ. ກ່ອນອື່ນເຮົາກໍເຂົ້າມາທີ່ຕັ້ງຄ່າເລີຍ, ກົດສອງຄັ້ງ. ຫຼັງຈາກນັ້ນເຮົາກໍເລື່ອນລົງດ້ວຍມືສອງນິ້ວ, ຕ້ອງໃຊ້ສອງນິ້ວເລື່ອນ. ຕໍ່ມາກໍກົດໄປທີ່ການຕັ້ງຄ່າເພີ່ມເຕີມ, ຈ້ຳສອງບາດ. ຫຼັງຈາກນັ້ນເຮົາກໍໃຊ້ສອງນິ້ວເລື່ອນຂຶ້ນ ແລ້ວກົດເຂົ້າທີ່ການຊ່ວຍເຂົ້າເຖິງ ແລ້ວເຮົາກໍຈະເຫັນຄຳວ່າ TalkBack ເນາະທຸກຄົນ. ນີ້ເລີຍ TalkBack. ຫຼັງຈາກນັ້ນເຮົາກໍຄລິກເອົາ ແລ້ວກໍຈ້ຳສອງບາດ ແລ້ວເຮົາກໍປິດໂຕສີຟ້າໆນີ້ ປິດອອກເລີຍ ແລ້ວເຮົາກໍກົດຕົກລົງ. ເຮົາຈະປິດໃຊ້ງານໂໝດ TalkBack ນີ້ເລີຍທຸກຄົນ. ເມື່ອເຮົາປິດຮຽບຮ້ອຍແລ້ວ ເຮົາກໍຈະຫຼິ້ນໃຊ້ງານໂທລະສັບເຮົາປົກກະຕິເລີຍ. ມາຮອດນີ້ການປິດໂໝດ TalkBack ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍໆ. ບາຍບາຍ.